ແບບນ້ອງໄດ້ເຫັນໜ້າເຫັນຕາເພິ່ນແລ້ວເນາະ? ເຫັນແລ້ວ. ໂອ້ ໃນຄວາມຄິດ ໃນອະນາຄົດນີ້ນະ ເອົາເຮັດສາມີໄດ້ບໍ່? ໄດ້. ໄດ້ຢູ່ບໍ່? ໄດ້. ຄົນທີ່ຊື້ຄຣີມໃຫ້ເນາະ. ໂດຍ. ໂອ້ ໄດ້ເນາະ ແຕ່ວ່າໃນລົມກັນທຸກມື້ນີ້ນະ ແບບຍັງບໍ່ໄດ້ເຖິງຂັ້ນວ່າເປັນຊູ້ເປັນແຟນບໍ່? ໂດຍ. ແບບຄືທາງອ້າຍເພິ່ນກໍຍັງບໍ່ໄດ້ຂໍນ້ອງເປັນແຟນແບບນີ້ບໍ່ນ້ອງລະ? ແມ່ນ. ໂອ້ ຖ້າເກີດວ່າເພິ່ນເຫັນຄລິບນີ້ແລ້ວນີ້ ເພິ່ນຂໍນ້ອງເປັນແຟນເດ້ຊະ? ສົມມຸດວ່າເນາະ ເອົ້າ ຄິດວ່າຊິຕົກລົງເລີຍບໍ່ ຫຼືວ່າຕ້ອງເບິ່ງໄປອີກ? ທັກທາຍສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ເປີດພາບມາໃນມື້ນີ້ກໍຢູ່ເຮືອນຜູ້ສາວໂສດເດີທຸກຄົນ. ມື້ນີ້ທາງສາວລານ້ອຍ ແລະ ທີມງານກໍໄດ້ເດີນທາງມາຫາທາງນ້ອງເອມมี่ເພິ່ນເນາະທຸກຄົນເນາະ. ມື້ນີ້ກໍມາຫາເປັນລອບທີສາມທຸກຄົນເລີຍ ເພາະວ່າຫຼັງຈາກນ້ອງເພິ່ນເປີດໃຈເນາະ ທາງສາວລານ້ອຍກໍມາອັບເດດແລ້ວເທື່ອໜຶ່ງ. ອັນນີ້ກໍຈະເປັນລອບເທື່ອທີສາມເນາະທຸກຄົນ. ບໍ່ຮູ້ວ່າທາງນ້ອງເພິ່ນນີ້ນະ ມີຄົນຖືກມຸກຖືກໃຈແລ້ວຫຼືຍັງເນາະ. ຕອນນີ້ກໍມາຮອດເຮືອນຮອດຊານແລ້ວທຸກຄົນເລີຍ ກໍຊິເຂົ້າໄປໂອ້ໄປລົມນຳນ້ອງເພິ່ນເລີຍເນາະທຸກຄົນເນາະ. ເປີດພາບມາກະມາຮອດເຮືອນຊານຂອງຜູ້ສາວໂສດເພິ່ນເນາະ. ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີເນາະ ນ້ອງເອມมี่ ບໍ່ໄດ້ມາຫາທາງນ້ອງເພິ່ນກະດົນນານແລ້ວເນາະນ້ອງຫຼ້າເນາະ. ເປັນອາທິດແລ້ວບໍ່ຈັກ ຫຼືວ່າອາທິດກວ່າ. ທາງສາວເໝີຍກັບສາວລານ້ອຍມາມື້ນັ້ນກະຄືມາມອບຊ່ອດອກໄມ້ເນາະ ແມ່ນບໍ່ສາວລານ້ອຍ? ລ່າສຸດແມ່ນບໍ່? ແມ່ນ. ແມ່ນແຫຼະເນາະ. ເປັນຈັ່ງໃດນ້ອງຫຼ້າ ໄປທາງໃດມື້ນີ້? ບໍ່ໄດ້ໄປໃສ. ບໍ່ໄດ້ໄປທາງໃດຊ້ຳ? ໂດຍ. ໂອ້ ມື້ນີ້ກໍຄືເປັນມື້ວັນເສົາ ໂດຍ ກໍຄືບໍ່ໄດ້ໄປຫຼິ້ນທາງໃດ. ໜາວບໍ່ນ້ອງຫຼ້າ? ໜາວ. ໜ້າຊິໜາວຢູ່ເນາະ. ເອີ ໜາວໃຈບໍ່ ຄືໜາວກາຍ? ໜາວກາຍ. ໜາວກາຍ. ໂອ້ຍ ໃຈນີ້ມີຄົນແລ້ວບໍ່? ໃຈນີ້ມີຄົນຄຸຍແລ້ວບໍ່? ມີແລ້ວ. ໂອ້ ຈັ່ງພໍຈະວ່າໜາວແຕ່ກາຍ ເນາະ. ໂອ້ ມີຄົນຄຸຍ. ຄົນທາງໃດນ້ອງຫຼ້າ? ຄົນໄທ. ຄົນໄທ. ຂໍອະນຸຍາດຖາມ ອາຍຸເພິ່ນຫຼາຍສ່ຳໃດ? ປະມານ 40 ປາຍ. ໂອ້ ປະມານ 40 ປາຍ. ແຕ່ວ່າຄຸຍກັນນີ້ດົນເຕີບບໍ່? ດົນແລ້ວ. ດົນແລ້ວ. ໂອ້ ຕັ້ງແຕ່ເປີດໃຈພຸ້ນບໍ່ເນາະ? ໂດຍ. ແຕ່ວ່າປັດຈຸບັນນີ້ກໍຄືຍັງຄຸຍຄືເກົ່າ? ໂດຍ. ໂອ້ ເພິ່ນໄດ້ມີແຜນຊິມາຫາຢູ່ບໍ່? ຍັງບໍ່ມີ. ຍັງບໍ່ມີເລີຍວ່າຊິມີແຜນວາງແຜນຊິມາຫານ້ອງຫຍັງເລີຍ? ໂດຍ. ໂອ້ ທາງນ້ອງຢາກໃຫ້ເພິ່ນມາຫາຢູ່ບໍ່? ຢາກ. ຢາກຢູ່ ຢາກເຫັນໜ້າກັນເນາະ. ໂດຍ. ແຕ່ຄືແບບທັງປີໝອກປີໃໝ່ ເພິ່ນບໍ່ໄດ້ມາແບບຢາກມາຫຼິ້ນນຳບໍ່ນ້ອງຫຼ້າ? ໜ້າຊິບໍ່. ໜ້າຊິບໍ່ໄດ້ຢາກມາເນາະ. ໂອ້. ໂດຍ. ແຕ່ວ່າກໍຄືຄວາມໝາຍນີ້ ແບບໃນການທີ່ຄຸຍກັນກໍສະໝ່ຳສະເໝີ. ໂອ້ ໃນຜູ້ຊາຍຄົນທີ່ວ່ານ້ອງຄຸຍນີ້ ເພິ່ນໃຫ້ຄວາມສຳຄັນແນວໃດ ແບບວ່ານ້ອງຈຶ່ງໄດ້ເລືອກຄຸຍກັບເພິ່ນ? ສຳຄັນແບບເອົາໃສ່ໃຈແດ່. ໂອ້ ມີຄວາມໃສ່ໃຈ. ໂອ້ ຈັກຄົນນ້ອງຫຼ້າ? ໃນຄຸຍຢູ່ນີ້ ຢາກຖາມວ່າຈັກຄົນ? ຄົນໜຶ່ງ. ມີແຕ່ຄົນດຽວ ຄົນນັ້ນເລີຍ? ໂດຍ. ໂອ້ ກໍຄິດວ່າຫຼາຍຄົນ. ບໍ່ເນາະ ມີຄົນນັ້ນຄົນດຽວ. ຖ້າວ່າມີທາງ FC ຂອງເອື້ອຍຊະ ເພິ່ນເຫັນຄລິບໃນມື້ນີ້ ເພິ່ນກໍສາມາດໂອ້ລົມໄດ້ບໍ່ຊະ? ໄດ້. ໄດ້ຢູ່. ໂດຍ. ລະຄົນທີ່ນ້ອງທີ່ຄຸຍຊຸມື້ນີ້ ເພິ່ນຊິບໍ່ເສຍໃຈບໍ່ຊະ? ຖ້າເວົ້າວ່າໄດ້ນີ້ ເພິ່ນຊິບໍ່ເສຍໃຈບໍ່ລະ? ອ້າວ ຄືວ່າເປີດໃຈຄົນອື່ນເຂົ້າມາແບບນີ້ຫັ້ນນະ ຊິເປັນແນວໃດ? ໄດ້ຫຼືວ່າບໍ່ໄດ້? ໄດ້. ໄດ້ເນາະ. ໂດຍ. ຫຼືວ່າຄວາມສຳພັນຂອງນ້ອງຍັງບໍ່ໄດ້ເປັນຊູ້ເປັນແຟນກັນບໍ່ ຫຼືວ່າແນວໃດ? ຍັງບໍ່ໄດ້ເປັນແຟນກັນ. ອໍ ຍັງບໍ່ໄດ້ເປັນແຟນກັນ. ໂດຍ. ແຕ່ວ່າຢູ່ໃນຂັ້ນຕອນທີ່ແບບວ່າສຶກສາດູໃຈກັນ. ໂດຍ. ໂອ້ ແຕ່ເຮົາກໍຍັງບໍ່ໝັ້ນໃຈວ່າຄົນນີ້ເຂົາຊິຈິງຈັງກັບເຮົາບໍ່ ແບບນີ້ບໍ່? ໂດຍ. ອໍ ກະດີນ້ອງຫຼ້າ ເຮົາເປີດໂອກາດໃຫ້ຕົວເອງເນາະ. ບາງທີເຮົາຊິເລືອກຄົນດຽວ ມັນກະຊິ ມັນຊິເປັນຈັ່ງໃດວະ ມັນກະຊິບໍ່ແບບວ່າ ບາງເທື່ອເພິ່ນອາດບໍ່ຈິງຈັງກັບເຮົາ ເຮົາກະເສຍເວລາເນາະ. ໂດຍ. ຄັນວ່າມີໂອກາດກະໃຫ້ເລືອກຫຼາຍຄົນ ເພື່ອເບິ່ງຫັ້ນນະເນາະ. ຖ້າຄົນໃດດີກະເອົາ ຖ້າຄົນບໍ່ໄດ້ບໍ່ດີແລ້ວກະຈັ່ງວ່າເນາະ. ໂດຍ. ໂດຍ. ກະຄືວ່າມີຄົນໜຶ່ງຄົນດຽວຕອນນີ້ເນາະ. ໂດຍ. ຖ້າວ່າ FC ສາວລານ້ອຍບໍ່ FC ສາວເໝີຍບໍ່ ຢາກຈີບ ກໍສາມາດຈີບໄດ້ຄືເກົ່າ. ຄົນທີ່ວ່າເພິ່ນຊື້ຊ່ອດອກໄມ້ໃຫ້ເມື່ອກ່ອນ ເຈົ້າຍັງຄຸຍກັບເພິ່ນຢູ່ບໍ່ນ້ອງຫຼ້າ? ຍັງຄຸຍ. ໂອ້ ເພິ່ນຍັງຄຸຍຢູ່ບໍ່? ໂດຍ. ໂອ້ ໂດຍ ເພິ່ນໄດ້ເວົ້າບໍ່ວ່າມື້ນີ້ເອື້ອຍຊິເຂົ້າມາຫາ? ເພິ່ນໄດ້ບອກບໍ່? ບອກ. ໂອ້ ມື້ນີ້ຫັ້ນໃດ? ໂດຍ. ໂອ້ ເພິ່ນບອກວ່າແນວໃດເກາະ? ເພິ່ນບອກວ່າຊິເອົາຄຣີມມາໃຫ້ສອງກະປຸກ. ໂອ້ ຊິມີຄຣີມເອົາມາໃຫ້ ແມ່ນ ເພິ່ນໄດ້ສັ່ງຊື້ຄຣີມນຳເອື້ອຍ ສາວເມຍຂາຍຄຣີມເດີ ພໍ່ແມ່ພີ່ນ້ອງເອີຍເນາະ. ຍາມໜາວນ້ອງຫຼ້າເອີຍເນາະ ເພິ່ນກະອາດຊິແບບວ່າ ຊິວ່າຈັ່ງໃດ ແບບວ່າ ເປັນຄົນແບບວ່າ ເປັນຫ່ວງສຸຂະພາບເນາະ. ບາງເທື່ອຜູ້ສາວເນາະ ມັນລົມນີ້ເນາະ ບັງເອີນຊັກຜິວແຕກຜິວລອກ ເພິ່ນກໍເລີຍວ່າ ສາວເມຍເອີຍ ເອົາຄຣີມເຈົ້າໄປໃຫ້ຜູ້ສາວເພິ່ນແດ່ເດີ ວ່າຊັ້ນເນາະ ເພື່ອຊິມາທາ ເພື່ອບໍ່ໃຫ້ມັນແຕກມັນລອກ ວ່າຊັ້ນ. ແຕກຍັງບໍ່ພໍ ດີແຕກດີນັ້ນຍັງບໍ່ພໍນະ ຂາວເດີ ຂາວ. ມັກຢູ່ບໍ່ຂາວນີ້? ມັກ. ມັກບໍ່? ໂດຍ. ໂອ້ ຄັນວ່າມັກກໍຄືຖືກເລີຍເນາະ ສາວລາວເນາະ ກັບຄຣີມ ໂດຍ ຂອງເອື້ອຍຊິເອົາມາໃຫ້ນີ້ ຄື ຄັນວ່າເອົາແລ້ວກໍໃຫ້ບອກຕໍ່ໝູ່ແດ່ເດີ ແລ້ວກໍເອື້ອຍຊິເອົາມາໃຫ້ເດີ. ກໍຄືແບບນ້ອງຄຸຍກັບເພິ່ນຕັ້ງແຕ່ມື້ນັ້ນມາເຖິງປັດຈຸບັນນີ້ບໍ່ນ້ອງຫຼ້າ? ໂດຍ. ຄວາມສຳພັນນີ້ໄປຮອດໃສແລ້ວເນາະ? ຍັງເປັນຄົນຄຸຍຄືເກົ່າ. ໂອ້ ຍັງເປັນຄຸຍ ຍັງເປັນຄົນຄຸຍ. ຍັງເປັນຄົນຄຸຍ. ໂດຍ. ເຮັດຈັ່ງໃດຊິໃຫ້ເລືອດເປັນຄົນຂອງໃຈ? ເອົາ ບອກມາດູ ຕ້ອງເຮັດແບບໃດອີກ? ບໍ່ຈັກຂອງຕົວເອງເນາະ. ເອົ້າ ບໍ່ຈັກ ໃຈເຈົ້າຂອງກໍຍັງບໍ່ຮູ້ ຜູ້ບ່າວຊິເຮັດແນວໃດຈຶ່ງເຮັດຖືກຊະບັດນີ້? ຄົນເຮົາຕ້ອງມີແນວໃດແນວໜຶ່ງທີ່ວ່າເຮັດໃຫ້ເຈົ້າມີຄວາມແບບວ່າ ຄົນນີ້ ເຂົາມີຄວາມເຮັດໃຫ້ເຮົາແບບວ່າເປັນທີ່ໜຶ່ງໃນໃຈເຮົາແຫຼະ ມັນກໍຕ້ອງມີເນາະ ສາວລາວເນາະ. ແມ່ນ ກ່ອນຊິວ່າເປັນຊູ້ເປັນແຟນກັນ ອັນນີ້ຄືບໍ່ຮູ້ເລີຍ ມັນກໍແປກຢູ່ເດ້ເຮີ້ຍ. ບໍ່ວ່າຊິມີຄວາມຮູ້ສຶກກັນ ເຮັດແນວໃດ? ຕ້ອງເຮັດແນວໃດ? ຄິດວ່າ ບອກຮັກຂ້ອຍໂລດບໍ່ ຫຼືວ່າແນວໃດ? ກໍຄືແນວໃດ? ບໍ່ຮູ້ອີກ. ອໍ ບໍ່ຮູ້ກໍບໍ່ຮູ້ເນາະ ເພິ່ນຄືຊິບໍ່ຮູ້ ເພາະວ່າບາງເທື່ອເພິ່ນອາດຊິຍັງບໍ່ຮູ້ ເພິ່ນຍັງບໍ່ພົບ ຍັງບໍ່ພໍ້ຄົນທີ່ວ່າໃຫ້ດຶງດູດຫົວໃຈແບບຊັ້ນເນາະ ເນາະ ກໍເລີຍບໍ່ຮູ້ຫັ້ນນະເນາະ. ຢາກຖາມວ່າເຄີຍໃຊ້ບໍ່ນ້ອງຫຼ້າ ຄຣີມນີ້? ບໍ່ເຄີຍ. ບໍ່ເຄີຍແມ່ນບໍ່? ໂດຍ. ແລ້ວເຈົ້າເຄີຍເຫັນເພິ່ນວາງຂາຍບໍ່? ບໍ່ເຄີຍ. ຍັງແມ່ນບໍ່? ອໍ ໂດຍ. ກໍໂອເຄ ກໍທາງສາວເມຍເອງກໍຊິໄດ້ເອົາໃຫ້ ຄຣີມ ສອງກະປຸກ ເນາະ ສອງກະປຸກເລີຍ ຈັບຂຶ້ນໃຫ້ເບິ່ງໜ້ອຍໜຶ່ງ. ໂອເຄ ລົງໄດ້. ທາງຜູ້ບ່າວເພິ່ນກໍ ທາງອ້າຍເພິ່ນຫັ້ນແຫຼະເນາະ ເພິ່ນກໍມີນ້ຳໃຈເລັກໆນ້ອຍໆ ກໍເລີຍໃຫ້ຊື້ຄຣີມຫັ້ນແຫຼະ ເພິ່ນວ່າເຫັນອາກາດໜາວ ເພິ່ນຢູ່ໄກ ເພິ່ນມາບໍ່ໄດ້ ກໍເລີຍສົ່ງຄຣີມທາຜິວມາທາໃຫ້ ເພື່ອຫຍັງ ເພື່ອບໍ່ໃຫ້ຜິວກາຍແຕກ. ໂດຍ ກໍຖືວ່າເພິ່ນນີ້ກະ ເລື່ອງແບບນີ້ເພິ່ນກໍຍັງອັນນີ້ເນາະ. ຖືວ່າ ໃຈດີ. ຄືແບບນ້ອງໄດ້ເຫັນໜ້າເຫັນຕາເພິ່ນແລ້ວເນາະ? ເຫັນແລ້ວ. ໂອ້ ໃນຄວາມຄິດ ໃນອະນາຄົດນີ້ນະ ເອົາເຮັດສາມີໄດ້ບໍ່? ໄດ້. ໄດ້ຢູ່ບໍ່? ໄດ້. ຄົນທີ່ຊື້ຄຣີມໃຫ້ເນາະ. ໂດຍ. ໂອ້ ໄດ້ເນາະ. ແຕ່ວ່າໃນລົມກັນທຸກມື້ນີ້ນະ ແບບຍັງບໍ່ໄດ້ເຖິງຂັ້ນວ່າເປັນຊູ້ເປັນແຟນບໍ່? ໂດຍ. ແບບຄືທາງອ້າຍເພິ່ນກໍຍັງບໍ່ໄດ້ຂໍນ້ອງເປັນແຟນແບບນີ້ບໍ່ນ້ອງຫຼ້າ? ແມ່ນ. ໂອ້ ເພິ່ນຍັງ ຖ້າເກີດວ່າເພິ່ນເຫັນຄລິບນີ້ແລ້ວນີ້ ເພິ່ນຂໍນ້ອງເປັນແຟນເດ້ຊະ? ສົມມຸດວ່າເນາະ ເອົ້າ ຄິດວ່າຊິຕົກລົງເລີຍບໍ່ ຫຼືວ່າຕ້ອງເບິ່ງໄປອີກ? ໜ້າຊິເບິ່ງໄປອີກ. ເບິ່ງໄປອີກເນາະ. ໂດຍ. ເບິ່ງໄປຫຼາຍສ່ຳໃດນ້ອງຫຼ້າ? ເບິ່ງໄປຈັກເດືອນ ຄິດວ່າບັດນີ້? ປະມານບໍ່ຮອດເດືອນນະ. ບໍ່ຮອດເດືອນ. ໂດຍ. ແຕ່ວ່າລົມກັນທຸກມື້ນີ້ ແບບຄຳເວົ້າຄຳຈາຂອງເພິ່ນນີ້ນະ ສຳລັບນ້ອງນີ້ຄິດວ່າແນວໃດ? ກໍດີ. ດີຢູ່ບໍ່? ດີ. ຄືເພິ່ນກໍບໍ່ໄດ້ຈຸກຈິກຈູ້ຈີ້ບໍ່ນ້ອງຫຼ້າ? ໂດຍ. ໂອ້ ຄືສົມມຸດວ່ານ້ອງສະດວກຄຸຍເວລານີ້ ກໍຄືເພິ່ນກະບໍ່ໄດ້ແບບວ່າ ບໍ່ໄດ້ເວົ້າສຽດສີໃສ່? ໂດຍ. ກໍຖືວ່າເພິ່ນກໍເປັນຜູ້ໃຫຍ່ພໍເນາະ. ແລະນ້ອງນີ້ຮູ້ອາຍຸເພິ່ນຢູ່ບໍ່ຊະ? ຍັງບໍ່ຮູ້. ບໍ່ໄດ້ຖາມ. ໂດຍ. ຄື ນອກຈາກອ້າຍເພິ່ນແລ້ວນີ້ ມີໃຜອີກນ້ອງລະ ນອກຈາກອ້າຍເພິ່ນນີ້? ມີຄົນໜຶ່ງ ບໍ່ຮູ້ຊື່ເພິ່ນ. ບໍ່ຮູ້ຊື່ເພິ່ນບໍ່? ເພິ່ນບໍ່ໄດ້ບອກ. ຍັງບໍ່ຮູ້ຊື່ຢູ່ບໍ່? ໂດຍ. ແຕ່ເພິ່ນກໍເປັນໜຸ່ມໄທຄືກັນນີ້? ໂດຍ. ໂອ້ ກໍຄືແບບວ່າ ອາຍຸເພິ່ນນີ້ຮູ້ບໍ່ຊະ ບໍ່ຮູ້ຊື່ນີ້? ຮູ້. ຈັກປີອາຍຸເພິ່ນນ້ອງລະ? 40 ປາຍເບາະ ຍັງ. ກໍຄືອາຍຸຂອງເພິ່ນນີ້ 40 ປາຍ. ໂດຍ. ແສດງວ່າຜູ້ນີ້ນີ້ອາດຈະໜຸ່ມກວ່າອ້າຍຜູ້ນີ້ແມ່ນບໍ່? ໂດຍ. ແລະນ້ອງນີ້ໄດ້ເຫັນໜ້າເຫັນຕາເພິ່ນແລ້ວບໍ່? ເຫັນແລ້ວ. ເປັນແນວໃດນ້ອງລະ? ໄດ້ຢູ່. ໄດ້ຢູ່ບໍ່? ໂດຍ. ຄືລະຫວ່າງທັງອ້າຍເພິ່ນສອງຄົນນີ້ເນາະ ຢູ່ໃນລະຫວ່າງຄຸຍເນາະ ຖ້າວ່າໃນກໍລະນີທີ່ວ່າລົມກັນໄປດົນນີ້ນ້ອງລະ ແລະຕ່າງຄົນຕ່າງມັກ ຫຼືວ່າຕ່າງແບບ ຕ່າງຄົນຕ່າງຢາກໄດ້ນ້ອງເປັນແຟນຫັ້ນນະ ນ້ອງຊິຕັດສິນໃຈເລືອກໃຜບັດນີ້ອະ? ຖ້າຄົນໃດຖືກໃຈກໍເລືອກຄົນນັ້ນ. ຕ້ອງເບິ່ງຈາກການກະທຳບໍ່? ໂດຍ. ເພິ່ນຕ້ອງແບບ ເພິ່ນຕ້ອງເຮັດແນວໃດອະ ໃນການຄຳເວົ້າຄຳຈາ ຫຼືວ່າແບບໃນການດູແລແບບນີ້ບໍ່ນ້ອງລະ? ໂດຍ. ໂອ້ ຢ່າງໜ້ອຍນີ້ຕ້ອງດູແລສະໝ່ຳສະເໝີບໍ່? ຖ້າເກີດວ່າເພິ່ນນີ້ເຮັດໄດ້ເນາະ ຄືທາງນ້ອງກະສາມາດແບບວ່າຕົກລົງເປັນຊູ້ເປັນແຟນກັບເພິ່ນໄດ້ບໍ່? ໄດ້. ໂດຍ ແລະຄົນທີ່ວ່າອາຍຸ 40 ນີ້ ນ້ອງຄຸຍກັນທຸກມື້ບໍ່? ທຸກມື້. ຄຸຍກັນທຸກມື້ເນາະ. ແລະໃຈນ້ອງນີ້ ສອງຄົນນີ້ນະ ໄປທາງໃດຫຼາຍກວ່າກັນ? ຫຼືວ່າສ່ຳກັນ? ສ່ຳກັນ. 50-50 ບໍ່? ໂດຍ. ແບບນີ້ມັນກໍຕັດສິນໃຈຍາກເນາະ ສະເໝີເນາະ. ແມ່ນ. ວ່າທາງນ້ອງນີ້ຊິເລືອກໃຜ ກໍຄືທາງນ້ອງວ່າແຫຼະເນາະ ໃຈມັກໃຜກໍເລືອກຜູ້ນັ້ນແມ່ນບໍ່? ແຕ່ເບິ່ງຈາກຄຳເວົ້າຄຳຈາຂອງເພິ່ນ ອາຍຸຜູ້ 40 ກວ່ານີ້ນະນ້ອງລະ ເປັນແນວໃດ ຈຸກຈິກຈູ້ຈີ້ຢູ່ບໍ່? ບໍ່. ລົມແບບຜູ້ໃຫຍ່ອີກ ຄືແບບສະບາຍໆບໍ່? ໂດຍ. ໂອ້ ເພິ່ນແບບບໍ່ໄດ້ມີການຫຶງຫວງບໍ່? ໂດຍ. ຄືທາງນ້ອງກໍເຫັນໜ້າເພິ່ນ ເພິ່ນກໍເຫັນໜ້ານ້ອງເນາະ ຄືຕ່າງຄົນຕ່າງເປີດໜ້າເປີດຕາໃຫ້ກັນເບິ່ງແລ້ວ ວິດີໂອຄໍຫາກັນທຸກມື້ບໍ່? ກະບໍ່ໄດ້ທຸກມື້. ສ່ວນຫຼາຍນີ້ລົມກັນໂທ ຫຼືວ່າແຊັດເອົານ້ອງລະ? ແຊັດຫຼາຍກວ່າ. ຈະເປັນແຊັດຄຸຍຫຼາຍກວ່າເນາະ. ໂດຍ. ແລະຄືເພິ່ນກໍບໍ່ໄດ້ຢາກມາຫານ້ອງຮອດເຮືອນຮອດຊານບໍ່? ຍັງເນາະ. ຮູ້ບໍ່ວ່າເພິ່ນນີ້ເຮັດງານຫຍັງ? ເຮັດງານຂັບລົດຂົນສົ່ງ. ຂັບລົດຂົນສົ່ງເນາະ. ໂດຍ. ຮູ້ບໍ່ວ່າເພິ່ນຢູ່ແຖວໃດ? ແຖວກຸງເທບ. ແຖວກຸງເທບເນາະ. ໂດຍ. ໂດຍ ຄືເພິ່ນນີ້ກໍຍັງບໍ່ໄດ້ວ່າຊິມາຫານ້ອງ. ໂດຍ. ແລະແບບເພິ່ນກໍບໍ່ໄດ້ຊວນນ້ອງນີ້ໄປທ່ຽວບໍ່? ບໍ່ໄດ້ຊວນ. ແສດງວ່າຕອນນີ້ນີ້ເລີ່ມຕົ້ນຄຸຍເນາະ. ໂດຍ. ແຕ່ວ່າອະນາຄົດກໍບໍ່ຮູ້ນະແມ່ນບໍ່? ຖ້າວ່າໃນກໍລະນີທີ່ວ່າເພິ່ນຊວນນ້ອງໄປທ່ຽວເດ ໄປໄດ້ບໍ່? ໄປໄດ້. ໄປໄດ້ເນາະ. ໂດຍ. ຄື ນະປັດຈຸບັນນີ້ນີ້ ເວົ້າງ່າຍໆກໍຄືນ້ອງນີ້ມີຄົນລົມສອງຄົນບໍ່ ຫຼືວ່າມີຫຼາຍກວ່າ? ກໍຄືໃນການທີ່ວ່າການລົມກັນເນາະນ້ອງຫຼ້າເນາະ ນ້ອງຊິລົມສອງສາມນີ້ກໍຄືມັນກໍເປັນສິດຂອງນ້ອງເນາະ. ໂດຍ. ຊິລົມກັບໃຜກະ ແຕ່ວ່າໃນອະນາຄົດນ້ອງຊິເລືອກໃຜເປັນຊູ້ເປັນແຟນ ມັນກະຂຶ້ນຢູ່ກັບການກະທຳຂອງເພິ່ນເນາະ. ໂດຍ. ສົມມຸດວ່າເນາະ FC ໃໝ່ເພິ່ນເພິ່ງເຫັນຄລິບນີ້ເນາະ ຢາກທຳຄວາມຮູ້ຈັກແບບນີ້ຫັ້ນນະນ້ອງຫຼ້າ ຍັງຊິພໍມີສິດຢູ່ບໍ່? ມີຢູ່ເນາະ. ໂດຍ. ຄືນ້ອງນີ້ຍັງບໍ່ໄດ້ເຖິງຂັ້ນວ່າປິດທິບປິດໃຈແມ່ນບໍ່? ໂດຍ. ນະປັດຈຸບັນນີ້ກໍຍັງເປີດໃຈຄືເກົ່າເນາະ. ໄດ້ຄິດວ່ານ້ອງນີ້ຊິເບິ່ງອີກດົນ ຊິຄຸຍອີກປານໃດນ້ອງຫຼ້າ ຈັ່ງຊິແບບຊິປິດຄິດປິດໃຈເພື່ອອ້າຍຄົນນີ້ ຄິດວ່າໃຊ່ແລ້ວລະນີ້? ຍັງບໍ່ຮູ້. ຍັງບໍ່ຮູ້ຊ້ຳ. ໂດຍ. ໂດຍ. ກໍຄືລະຫວ່າງໜຸ່ມອາຍຸຫຼາຍກັບອາຍຸກາງນີ້ນະ ຄວາມດູແລນີ້ໂຕໃດຫຼາຍໄປກວ່າກັນ? ໜ້າຊິອາຍຸປະມານຫຼາຍກວ່າ. ອາຍຸຫຼາຍກວ່າເນາະ. ໂດຍ. ໂອ້ ກໍບໍ່ແນ່ເດ້ເນາະ ບາງທີອາດຈະໄດ້ໃຈນ້ອງເອມมี่ໄປຄອບຄອງກໍມີເນາະ. ຄືທາງນ້ອງກໍໄດ້ເຫັນໜ້າເຫັນຕາເພິ່ນແລ້ວແມ່ນບໍ່? ໂດຍ. ກໍຄືບໍ່ໄດ້ຕິອີ່ຫຍັງເພິ່ນແມ່ນບໍ່? ໂດຍ. ເພິ່ນໄດ້ບອກບໍ່ວ່າເພິ່ນຢູ່ໃສ ຢູ່ປະເທດໃດ? ເພິ່ນບອກ. ເພິ່ນຢູ່ໃສນ້ອງຫຼ້າ? ຢູ່ກຸງເທບ. ຢູ່ແຖວກຸງເທບບໍ່? ໂດຍ. ໂດຍ. ຖ້າວ່າເພິ່ນມາຫາເຮືອນຮອດຊານນີ້ ຖືວ່າບໍ່ມີບັນຫາຫຍັງບໍ່? ໂດຍ. ອັນນີ້ແມ່ນເຮືອນຂອງນ້ອງເອງບໍ່ນີ້ນະ? ບໍ່ ເຮືອນອ້າຍ. ເຮືອນອ້າຍບໍ່? ໂດຍ. ແຕ່ເຮືອນນ້ອງຢູ່ແຖວໃດຊະນ້ອງຫຼ້າ? ແຖວຫຼັກໂຄ້ງ 42. ແຖວໃດ ສະເໝີຍຮູ້ບໍ່? ຫຶ? ສະເໝີຍເຄີຍໄປບໍ່? ຢູ່ໃສກໍນ້ອງຫຼ້າ? ຫຼັກໂຄ້ງ 42. ຫຼັກໂຄ້ງ 42. ໂດຍ. ໂອ້ ເຄີຍໄປບໍ່? ບໍ່ ຖາມ. ກໍຖືວ່າທາງທີມງານເຮົາກໍຍັງບໍ່ເຄີຍເຂົ້າໄປເຮືອນຊານນ້ອງຈັກເທື່ອເນາະ. ຖ້າວ່າໃນໂອກາດໜ້ານ້ອງຫຼ້າ ຄື FC ຫຼາຍຄົນເພິ່ນກໍຮຽກຮ້ອງເຂົ້າມາຫຼາຍຢູ່ ຢາກເຫັນເຮືອນເຫັນຊານທາງຜູ້ສາວໂສດແບບນີ້ຫັ້ນນະ. ຖ້າວ່າໃນໂອກາດໜ້ານີ້ເນາະ ຄົນຄຸຍຂອງນ້ອງນີ້ເພິ່ນຢາກເຫັນເຮືອນເຫັນຊານນີ້ ຊິໄດ້ຢູ່ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ໃນການທີ່ວ່ານ້ອງອອກມາເປີດໃຈແບບນີ້ນີ້ ທາງຄອບຄົວນ້ອງກໍເຫັນດີນຳບໍ່? ເຫັນ. ກໍຖືວ່າພ້ອມເນາະ. ໂດຍ. ຖ້າເກີດວ່ານ້ອງນີ້ມີຊູ້ມີແຟນເປັນຄົນໄທນີ້ ກໍຖືວ່າບໍ່ມີບັນຫາຫຍັງບໍ່? ໂດຍ. ຄອບຄົວນ້ອງນີ້ ປັດຈຸບັນນີ້ຢູ່ກັນຈັກຄົນນ້ອງຫຼ້າ? ຢູ່ກັນສາມຄົນ. ສາມຄົນ. ໂດຍ. ມີໃຜແດ່? ມີເອື້ອຍ ແລ້ວກໍມີພໍ່ຕູ້. ແລ້ວກໍມີນ້ອງບໍ່? ໂດຍ. ພໍ່ແມ່ເດ? ພໍ່ແມ່ຢູ່ໄທ. ພໍ່ແມ່ຢູ່ໄທເບິດເນາະ? ໂດຍ. ໂອ້ ພໍ່ແມ່ຢູ່ໄທເບິດ. ຄືທາງເຮົາກໍຫາກະຮູ້ເນາະ ສະເໝີຍເນາະ. ແມ່ນ. ກໍຄື ນະປັດຈຸບັນນີ້ນ້ອງກໍຄືອາໄສຢູ່ກັບພໍ່ຕູ້ເອື້ອຍເນາະ. ໂດຍ. ໃນອະນາຄົດນີ້ກໍຢາກໄປໄທຢູ່ບໍ່? ຢາກໄປ. ຢາກໄປຢູ່ເນາະ. ໂດຍ. ຖ້າວ່າໄດ້ໄປແລ້ວນີ້ນ້ອງຫຼ້າ ນ້ອງຫຼ້າຢາກເຮັດວຽກເຮັດງານຫຍັງ? ວຽກຫຍັງກໍໄດ້. ໄດ້ເບິດແມ່ນບໍ່? ໂດຍ. ກໍຖືວ່າບໍ່ໄດ້ຕິອີ່ຫຍັງເນາະ. ໂດຍ. ໂດຍ. ເຮັດຫຍັງກໍໄດ້. ກະມື້ນີ້ກະບໍ່ມີຫຍັງຫຼາຍເນາະ ມີແຕ່ວ່າເຮົາກະເອົາຄຣີມມາໃຫ້ທາງນ້ອງເພິ່ນເນາະ ຈາກໜຸ່ມໄທທີ່ວ່າເພິ່ນມີນີ້ ເພິ່ນມີນ້ຳໃຈທີ່ວ່າແບບໃສ່ໃຈດູແລເລື່ອງສາວໆຊະເນາະ. ແມ່ນ. ຢາກໃຫ້ຜູ້ສາວນີ້ຜິວໃສຜິວຂາວ ຊ່ວງນີ້ກະອາກາດໜາວ ກໍຄືວ່າແຫຼະເນາະ ສະເໝີຍເນາະ. ແລ້ວເປັນຈັ່ງໃດນ້ອງຫຼ້າ ເພິ່ນຊື້ຄຣີມໃຫ້ນີ້ ຮູ້ສຶກຈັ່ງໃດ? ດີໃຈ. ດີໃຈບໍ່? ໂດຍ. ກໍຂໍຂອບບຸນຂອບຄຸນເພິ່ນແດ່ນ້ອງຫຼ້າ. ຂອບໃຈເປັນບໍ່? ແມ່ນ ຂອບໃຈເພິ່ນແດ່ ເພິ່ນ ຂອບໃຈເດີ ຂໍໃຫ້ສຸຂະພາບແຂງແຮງ. ໂດຍ. ສ່ຳນີ້ບໍ່ນ້ອງຫຼ້າ? ແບບເປັນຈັ່ງໃດ ບໍ່ເຄີຍແບບໄດ້ຂອງຂວັນແບບນີ້ບໍ່? ກໍເລີຍແບບບໍ່ເຄີຍຂອບໃຈແບບນີ້ບໍ່? ເປັນຈັ່ງໃດ? ໂດຍ ບໍ່ເຄີຍໄດ້. ອໍ ກໍເລີຍຮູ້ສຶກແບບ ແຕ່ວ່ານ້ອງກະທັກຂອບໃຈເພິ່ນທາງສ່ວນໂຕຢູ່ບໍ່? ໂດຍ. ກໍມີແຕ່ໃຫ້ເພິ່ນທັກເຂົ້າໄປຂອບໃຈທາງສ່ວນໂຕຊັ້ນເນາະ ສາວຫຼ້າເນາະ. ເພາະວ່າທາງເພິ່ນກໍມີເຟສມີລາຍກັນຢູ່ຊັ້ນເນາະ. ໂດຍ ໂດຍ. ກໍໂອເຄເນາະ ສະເໝີຍເນາະ ກໍຖືວ່າພາລະກິດເຮົາກໍຖືວ່າເສັດສົມບູນໄປດ້ວຍດີເນາະ. ແມ່ນ. ກໍມີແຕ່ວ່າມາລຸ້ນຕໍ່ໄປວ່າທາງນ້ອງເອມมี่ເພິ່ນນີ້ຊິເລືອກໃຜເນາະ. ແມ່ນໆ. ແຕ່ວ່າ ນະປັດຈຸບັນນີ້ກໍຄືຫົວໃຈນີ້ຍັງບໍ່ ຍັງບໍ່ທັນປິດເນາະ ຍັງວ່າງ ຍັງເປີດໄຟຂຽວຢູ່ເນາະ. ໂດຍ. ມີເຟສມີລາຍແຈກໃຫ້ຄືເກົ່າເດີ FC ທຸກຄົນ ຢາກທຳຄວາມຮູ້ຈັກກໍຄືທັກທາຍເຂົ້າມາຫາທາງນ້ອງເພິ່ນໄດ້ເນາະ. ໃນອະນາຄົດອາດຈະເປັນຜູ້ໂຊກດີກໍມີ. ໂດຍ ກໍບໍ່ວ່າ ເວົ້າຫຼາຍຢາຍຫ່າງເນາະ ສະເໝີຍເນາະ. ໂດຍ ກໍມີແຕ່ວ່າທາງເອື້ອຍກໍຊິໄດ້ຂໍໂຕກັບກ່ອນເດີນ້ອງຫຼ້າເດີ ບັດນີ້ເດີ. ໂດຍ. ມີແຕ່ວ່າລົງທ້າຍນີ້ກໍໃຫ້ສົມຮັກສົມຫວັງເນາະ. ແມ່ນ. ຮັກແພງກັນ ຖ້າເກີດວ່າບໍ່ໄດ້ເປັນຊູ້ເປັນແຟນ ກໍເປັນອ້າຍເປັນນ້ອງກັນກໍຍັງດີເນາະ. ແມ່ນ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ.